ປຽກເບິດ. ນີ້ ຄືຈັ່ງຊີ້ ຮຽບຮ້ອຍ. ບໍ່ເຊື່ອຂ້ອຍບໍ່? ນີ້ ບ່າວຕູນຊິພາໄປເບິ່ງອັນໝ່ອງທີ່ວ່ານ້ອງເພິ່ນທີ່ວ່າໝ່ອງນອນນະພີ່ນ້ອງເອີຍ. ນີ້ ຂໍອະນຸຍາດເດີພີ່ນ້ອງເດີ ຜູ້ ມັນຊິເປັນປະມານນີ້. ອັນນີ້ໝ່ອງນ້ອງພອນຄຳເພິ່ນນອນໃນຊ່ວງເວລາຝົນຟ້າລົງ ຝົນບໍ່ຕົກບໍ່ ຫຼືວ່າຈັ່ງໃດນີ້ ປະມານນີ້ແຫຼະ. ມັນຊິຮົ່ວແນວນີ້. ນີ້ແຫຼະພີ່ນ້ອງ ປຽກເລີຍ ຂໍອະນຸຍາດເດີບາດນີ້. ລອງເລີຍ ຕິດຈອບໄວ້ແດ່ນະ ຈອບເຮົາ ມັດເຈືອເລີ ແຕ່ບາດລວບບໍ່ນະ ບາດລວບບໍ່? ກະວ່າເຈົ້າກະສ່ຽນມຸມໃຫ້ມັນຖືກນີ້ແຫຼະ ບໍລິເວນເຮືອນເຈົ້ານີ້ແຫຼະ. ໂດຍ ສ່ຽນເອົາ ໄດ້ບໍ່? ແມ່ນປະມານນັ້ນແຫຼະ ແລ້ວຈັ່ງຄ່ອຍຫາເຊືອກມາມັດອີກເດີ. ມາລະຫຍັບເຈະ. ເອົາ ພໍດີພີ່ນ້ອງເອີຍ ທາງບ່າວຕູນກໍເຫັນດຸແລ້ວແຫຼະພີ່ນ້ອງ ກໍເລີຍບໍ່ຮູ້ວ່າມີຢູ່ບໍ່ ມີຢູ່ບໍ່ອັນລ້າງຖ້ວຍ? ຈັ່ງອ້າຍຊື້ອັນແນວລ້າງຖ້ວຍລ້າງບ່ວງມາໃຫ້ເດີ. ຂອບໃຈຫຼາຍໆເດີ. ເອົາ ພໍໄດ້ລ້າງ. ໂດຍ ມີທັງສອງລະບົບເດີ ໂຕແປງ ໂຕນັ້ນກໍມີ ແມ່ນຂັດໝໍ້ໂຕນັ້ນນະ ອັນໂຕນັ້ນກໍເປັນລ້າງຖ້ວຍ. ທຸບບໍ່ໄດ້. ຮະ? ທຸບໝໍ້. ແມ່ນ ຂູດໝໍ້ຂູດຫຍັງຫັ້ນແຫຼະ. ໂຕໃດ? ໄປເລີຍບໍ່? ຮຽບຮ້ອຍພີ່ນ້ອງເອີຍ ຟ້າຝົນຊົນລະທານຕົກລົງມາແລ້ວບາດນີ້ ບໍ່ລອດມື້ນີ້ກໍໄດ້ເນາະ ຝົນນຳລົງມາຢູ່ເຮືອນນ້ອງພອນເພິ່ນພີ່ນ້ອງ. ບ່າວຕູນຢືນຢູ່ນະຕອນນີ້ເນາະ ກໍຢູ່ເທິງເຮືອນນີ້ແຫຼະ. ໂອ້ຍ ເອົາ ບ່າວຕູນໃສ່ເບິ່ງເນາະ ຖືວ່າເປັນຄັ້ງແລກກໍວ່າໄດ້ ເວລາຟ້າລົງຝົນຕົກເພິ່ນຢູ່ກັນຈັ່ງໃດ ມັນຮົ່ວແບບໃດພີ່ນ້ອງເອີຍ ໃນລະຫວ່າງທີ່ບໍ່ມີສັງກະສີມຸງເນາະ ຫຼືວ່າຫຼັງຄາຮົ່ວ. ນີ້ແຫຼະພີ່ນ້ອງເອີຍ ຊິປະມານນີ້ແຫຼະ ໃຫ້ພີ່ນ້ອງຄິດເບິ່ງເອົາເນາະ. ນີ້ກໍຄືແບບຕົກຄ່ອຍໆນະ ຕົກແບບທຳມະດາເດ້ພີ່ນ້ອງ. ຖ້າສົມມຸດວ່າຕົກແຮງ ມັນສາດເຂົ້າມຸມນີ້ ສາດເຂົ້າມຸມນີ້ນີ້ຮຽບຮ້ອຍເດ້ພີ່ນ້ອງ ປຽກເນາະ. ອັນນີ້ຄືວ່າຕົກສ່ຳນີ້ ຄືວ່າຕົກແບບຍັງບໍ່ລົມນະ ລົມຫຍັງນີ້ຍັງບໍ່ມີ ຕົກແບບໂປຍໆ. ປ້າ ປຽກບໍ່ໄດ້ເບິ່ງ ບ່າວຕູນຂໍອະນຸຍາດພີ່ນ້ອງເອີຍ ເອົາຕິບເຂົ້າລາວຫ້ອຍໄວ້ກ່ອນ. ໂອ້ຍເນາະ ທາງນ້ອງເພິ່ນຢູ່ລຸ່ມພຸ້ນ ທາງບ່າວຕູນຂຶ້ນມາຫຼົບຝົນ. ພໍດີທາງບ່າວຍາວມອບເຄື່ອງໃຫ້ຢູ່ເນາະ ປະກອບເຄື່ອງວ່າຊັ້ນຊະ. ໂອ້ ໂອ້ຍ ຮຽບຮ້ອຍບາດນີ້ ປຽກເບິດ. ຝົນຕົກແຮງມື້ນີ້ກໍໄດ້ພີ່ນ້ອງ. ໂອເຄ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນກັບບ່າວຕູນໃນຄລິບນີ້. ຝົນຕົກເນາະ ແລ້ວບ່າວຕູນກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ ທີ່ລົງຄລິບຊ້າແດ່ໜ້ອຍໜຶ່ງ. ພໍດີຫຼັງຈາກທີ່ເຮົາໄດ້ເດີນທາງເຂົ້າມາ ແລ້ວກະເພື່ອຊິໄດ້ອອກໄປພີ່ນ້ອງເອີຍ ເພາະວ່າຢູ່ໃນບ້ານນີ້ມັນບໍ່ມີສັນຍານ ກໍຄືທາງບ່າວຕູນໄດ້ແຈ້ງໄປໄດ້ຫຼາຍຄລິບເນາະ ບໍ່ມີສັນຍານພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ນີ້ແຫຼະ ຄືເຫັນນີ້ແຫຼະ ມັນກໍໄດ້ລົງຄລິບຊ້າແດ່ໜ້ອຍໜຶ່ງເນາະ. ພຸ້ນແຫຼະ ຄລິບນີ້ທາງບ່າວຕູນກວ່າຊິໄດ້ລົງນີ້ກໍພຸ້ນແຫຼະ ອາດຊິໃຊ້ເວລາແດ່ໜ້ອຍໜຶ່ງ ເພາະວ່າເພື່ອອອກ ແລ້ວກໍໄປໂຫຼດຢູ່ທາງເຂົ້າມາພຸ້ນແຫຼະພີ່ນ້ອງເນາະ. ເອົາ ມາມື້ນີ້ທາງບ່າວຕູນກໍເຂົ້າມາຫາທາງນ້ອງພອນເພິ່ນຄືເກົ່າ ຄືຈັ່ງວ່າເຫັນ ໄປຫາເຫັດວ່າຊັ້ນ ເຫັນໃນຄລິບລຸງເພີ່ມ ໝຸ່ນປ່າໝຸ່ນດອນ ພໍໜ້ອຍໜຶ່ງ ເພາະວ່າເຫັນແລ່ນ ວິ່ງປ່າລາບວ່າຊັ້ນ ທັງບ່າວໄລ ແລ້ວກະລຸງເພີ່ມ ທັງນ້ອງໆເພິ່ນພາກັນໄປຫາມື້ເຊົ້ານີ້ວ່າຊັ້ນ ຄືຈັ່ງວ່າ ປົບຕໍ່ປົບແຕນບໍ່ວ່າຊັ້ນເນາະ. ເອົາ ພີ່ນ້ອງ ກໍຖືວ່າເປັນອີກພາບໜຶ່ງເນາະ ຫຼືວ່າເປັນອີກວິດີໂອໜຶ່ງທີ່ທາງບ່າວຕູນໄດ້ຖ່າຍທຳ ຫຼືວ່າໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເຫັນໃນຍາມບັນຍາກາດຟ້າລົງຝົນຕົກ ວ່າມັນເປັນແບບໃດເນາະ. ໃນການທີ່ຟ້າລົງຝົນຕົກ ປຽກເບິດເລີຍພີ່ນ້ອງ ເບິ່ງແດ່ ນີ້ແຫຼະ ປຽກເບິດ ນີ້ ຄືຈັ່ງຊີ້ ຮຽບຮ້ອຍ. ບໍ່ເຊື່ອຂ້ອຍບໍ່? ນີ້ ບ່າວຕູນຊິພາໄປເບິ່ງອັນໝ່ອງທີ່ວ່ານ້ອງເພິ່ນທີ່ວ່າໝ່ອງນອນນະພີ່ນ້ອງເອີຍ ນີ້ ຂໍອະນຸຍາດເດີພີ່ນ້ອງເດີ ຜູ້ ມັນຊິເປັນປະມານນີ້. ອັນນີ້ໝ່ອງນ້ອງພອນຄຳເພິ່ນນອນໃນຊ່ວງເວລາຝົນຟ້າລົງ ຝົນບໍ່ຕົກບໍ່ ຫຼືວ່າຈັ່ງໃດນີ້ ປະມານນີ້ແຫຼະ ມັນຊິຮົ່ວແນວນີ້. ນີ້ແຫຼະພີ່ນ້ອງ ປຽກເລີຍ ຂໍອະນຸຍາດເດີບາດນີ້. ນີ້ ຮັບຮອງເລີຍຜູ້ ນີ້ ນີ້ຄືຊິໜັກຢູ່ພີ່ນ້ອງເອີຍ ຜູ້ ຟ້າລົງຝົນຕົກ ມື້ນີ້ບໍ່ລອດ ມື້ນີ້ບໍ່ລອດ ມື້ນີ້ເບິ່ງຄັກເລີຍ ຕົກ ໄປຊ່ອຍກັນ ຕົກ ປ່າໄປດອນ ແຕ່ອາດຊິບໍ່ແຮງປານໃດເນາະ ຫຼືວ່າມັນຊິມາອີກຊ່ວງໜຶ່ງບໍ່ ຫຼືວ່າຈັ່ງໃດ? ໄປຖາມແຕ່ເຫິງ ໂອ້ ຈັກນ້ອງພອນ ພີ່ນ້ອງ ເພາະເຮົານີ້ ຮຽບຮ້ອຍພີ່ນ້ອງ. ອັນນີ້ກໍເປັນຖ້ວຍບ່ວງເນາະ ກະຊາມພີ່ນ້ອງເອີຍ ຫຼືວ່າຕະກ້າເອົາໄວ້ໃສ່ຖ້ວຍໃສ່ບ່ວງ ກໍເປັນທາງບ່າວຕູນຊື້ມາໃຫ້ທາງນ້ອງເພິ່ນ ກໍເປັນເງິນທາງພໍ່ກັບແມ່ເພິ່ນເນາະ ທີ່ໃຫ້ທາງບ່າວຕູນຊື້ເຄື່ອງຊື້ຂອງ ແລະ ໃຫ້ທາງບ່າວຕູນເປັນສະພານບຸນໃຫ້ ກໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກຫຼາຍໆເນາະ ທີ່ໄວ້ເນື້ອເຊື່ອໃຈໃຫ້ກັບບ່າວຕູນໂດຍຕະຫຼອດມາ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພໍ່ກັບແມ່ເດີ ໃຫ້ລ່ຳໆລວຍໆເນາະ. ພີ່ນ້ອງເພິ່ນກໍວ່າ ຫຼອດໄຟນີ້ຢາກໃຫ້ຍ້າຍມາມຸມນີ້ວ່າຊັ້ນ ໃຫ້ຢູ່ມຸມນີ້ວ່າຊັ້ນ ເວລາມັນສ່ອງຍາມກາງຄືນໃຫ້ມັນສາດມາພີ້ ໃຫ້ມັນຮຸ່ງເບິດແຖວນີ້ນະພີ່ນ້ອງ. ດຽວທາງບ່າວຕູນຊິໃຫ້ນ້ອງເພິ່ນມາຍ້າຍໃສ່ມຸມນີ້ເນາະ ຊິດີກວ່າຫັ້ນນະພີ່ນ້ອງ ໃສ່ມຸມນີ້ດີທີ່ສຸດເນາະ. ນີ້ ພໍໄດ້ຕົວນີ້ແຫຼະ ແສງສະຫວ່າງນຳທາງເນາະ ຫຼືວ່າພໍໄດ້ຮຸ່ງໆ ຍາມກາງຄ່ຳກາງຄືນ ກິນເຂົ້າກິນນ້ຳ. ກະນີ້ກະເປັນຂອງທາງອ້າຍໃຫຍ່ໃຈດີເພິ່ນພີ່ນ້ອງເອີຍ ທາງບ່າວຕູນເວົ້າອີກຄັ້ງໜຶ່ງເນາະ ກະຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີເພິ່ນ ທາງອ້າຍເພິ່ນກະເປັນຄົນໄທພີ່ນ້ອງເອີຍ ທີ່ຝາກເງິນມາໃຫ້ທາງບ່າວຕູນເປັນສະພານບຸນໃຫ້ເຊັ່ນດຽວກັນ ຊື້ໄຟໂຊລາເຊວເນາະ ໃຫ້ກັບນ້ອງເພິ່ນແດ່ເດີ ບ່າວຕູນເດີວ່າຊັ້ນ. ອ້າຍເພິ່ນກະໄປທຳງານຢູ່ເກົາຫຼີພຸ້ນແຫຼະເນາະ ທາງບ່າວຕູນກະຊື້ມາໃຫ້ເປັນທີ່ຮຽບຮ້ອຍ 300 ວັດພີ່ນ້ອງເອີຍ ຖືວ່າແຮງເນາະ ຈຳນວນໃນລາຄາບ່າວຕູນຊື້ 600,000 ພີ່ນ້ອງ. ຮັບປະກັນ 3 ເດືອນ ຫຼອດບໍ່ຕິດບໍ່ຫຍັງ ເອົາໄປປ່ຽນໃໝ່ຟຣີວ່າຊັ້ນເນາະ. ຖືວ່າສະຫວ່າງໄປອີກເທື່ອໜຶ່ງເນາະ. ດຽວບ່າວຕູນຊິໃຫ້ນ້ອງເພິ່ນຍ້າຍຫຼອດໄຟຊະບາດນີ້ເນາະ. ເອົາ ຂຶ້ນມາພໍດີບາດນີ້. ໃຊ້ເບິດລະແກງເຫັດນະເຮີ້ຍ? ເບິດແລ້ວ ເບິດແລ້ວ. ເອົານີ້ໄມ້ນັ້ນລະ ໄປຫາຢູ່ໃສນະ? ຢູ່ຫັ້ນ ຢູ່ຫັ້ນ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ບໍ່ແມ່ນລະອັນນະ ຫຼອດ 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 ຫຼອດ. ຕົວໃດລະ? ເອົາ ຫຼອດໄຟ. ອັນນັ້ນຕົວແຜງສາກເພິ່ນນັ້ນນະ. ແກະອອກຊະອັນນີ້ນະ. ແມ່ເຈົ້າຍັງບໍ່ທັນມາເນາະ? ໂດຍ. ເນາະ ອັນກອນລັອກເພິ່ນກະ ກອນລັອກປະຕູບໍ່ນີ້ນະ? ໂດຍ ດີ ຢ່າງກີ້ເຕະສາກແກງກໍ ຈັກວ່າໃສ່ເສື້ອນ້ອຍຊ້ຳຈັກນີ້. ບໍ່ແມ່ນ ວ່າໃສ່ເສື້ອນ້ອຍຊ້ຳຈັກອັນນີ້. ສາຍໂຄມບໍ່ໄພ ສາຍໂຄມ. ເອົາລະ ເອົາ ປົດອອກໂລດເດີ. ໂອເຄ ສະບາຍດີນ້ອງເດີ. ເອົາກະ ຝົນຕົກພໍດີປຽກເບິດເນາະ. ໂອ້ຍ ເບິ່ງແດ່ພີ່ນ້ອງ ແຕ່ກໍຢຸດແດ່ແລ້ວນະຕອນນີ້. ຊິໄດ້ແບບຮຸ່ງຢູ່ມຸມນີ້ ມັນສາດເຂົ້າມານີ້ພໍດີໄງວະ. ມຸມນັ້ນໂລດນະນ້ອງ ມຸມນະ ແຕ່ໃຫ້ມັນຫັນໜ້າມາພີ້ເດີ. ຊິດີກວ່າອ້າຍວ່າ. ນີ້ ນັ້ນແຫຼະ. ຕິດຈອບໄວ້ແທ້ນີ້ ເຈາະ ປັດເຈືອໆເດີ. ແຕ່ບາລວບບໍ່ນະ ບາລວບບໍ່? ກະວ່າເຈົ້າກະສ່ຽນມຸມໃຫ້ມັນຖືກນີ້ແຫຼະ ບໍລິເວນເຮືອນເຈົ້ານີ້ແຫຼະ. ໂດຍ. ສ່ຽນເອົາ ໄດ້ບໍ່? ແມ່ນປະມານນັ້ນແຫຼະ ແລ້ວຈັ່ງຄ່ອຍຫາເຊືອກມາມັດອີກເດີ. ມາລະຫຍັບເຈະ ມາພີ້ ມັນຊິສຽງພີ້ໂພດ ສາດເຂົ້າໄປນະ. ເຮົາກໍຈະຕິດຕະແລ້ວນະ ອາເຢືອຂຶ້ນໄດ້ ກູຈູເປນ ໄດ້ບໍ່? ທັນທີ. ມີບໍ່ເຊືອກ? ເອົາດີໆເດ້ ຕົກແຕກເດ້. ເປັນໝາໄປດົມຢູ່ພື້ນ. ໄດ້ບໍ່? ກູໄປເຈາະມານຳ. ໃຫ້ວ່າໄປຫາເຊືອກມາອີກໄປ. ເຈາະມານຳ. ມັດເຈນັ້ນເຈນີ້ໃຫ້ມັນແໜ້ນໆນີ້. ມັດຈອງໄວ້ທາງນີ້ເດີນ້ອງເດີ ຈອງໄວ້ມຸມນີ້ເດີ ນີ້ຈອງເຈນີ້ ນີ້ລັອກໃສ່ເລີຍກັບຕົວນີ້ ແມ່ນ ນີ້ແຫຼະ ແມ່ນ ຢູ່ລະນັ້ນກໍໄດ້ ໃຊ້ເກີຍໆກໍຕາມມາ ມາ. ຝົນກໍຝົນຕົກເນາະ ນ້ຳມາອີກແລ້ວພີ່ນ້ອງ. ມັນ ເທີມາ ກູຈະ ກູຈະ ນາຍລັງກະນາຍລະ ຕະເມນ ຄັນໄປຄືຈະໄປ ມັດມຸມນັ້ນກໍໄດ້. ມັດຈັ່ງໃດກໍໄດ້ ບໍ່ໃຫ້ມັນຫຼຸດ ບໍ່ໃຫ້ມັນອັນດຸຍລົງ. ໂອເຄ. ສາຍຕົວນີ້ຊິເປັນສາຍສາກໂຄມ ຫຼືວ່າສາກແບັດ ໂດຍ ແບັດໂທລະສັບກໍໄດ້ ໂຄມທີ່ ແຕ່ບໍ່ເຄີຍສາກ ຮະ? ແຕ່ບໍ່ເຄີຍສຽບສາກອີ່ຫຍັງເລີຍ. ບໍ່ເຄີຍຕິ? ໂດຍ. ສາຍທີ່ໃຫ້ເອົາໄວ້ນັ້ນ ອັນເອົາໃຫ້ນັ້ນ ເອົາໄວ້ແລ້ວບໍ່? ໂດຍ. ເຈົ້າຄືສາຍລະເກັດ. ຕົວນີ້ມັນຊິດີກວ່າໄດ໋ພີ່ນ້ອງ ສາກແບັດໂທລະສັບກໍໄດ້ ສາກໂຄມເຍືອງນີ້ກໍໄດ້ ເພາະວ່າມັນມີສາຍພ່ວງອອກມາຢູ່ຫັ້ນນະ ກໍຊິວ່ານີ້ນະ ມີແຕ່ວ່າເອົາໄວ້ ບັດຍາມມີໂທລະສັບ ຫຼືວ່າມີໄຟສາຍທີ່ສາຍມັນຖືກກັນ ລະແມ່ນເອົາໄວ້ສາກເດີ. ໂດຍ. ເຮົາຈະເຈີເບິດອີ່ຫຼີບໍ່ແກງເຫັດນະ? ເບິດແລ້ວ. ຮະ? ເບິດແລ້ວ. ເບິດແລ້ວ. ໂດຍ. ໄປຫາຢູ່ທາງໃດນະ? ໄປຫາຢູ່ແຄມບ້ານ. ໄດ້ຢູ່ ໄດ້ຢູ່ບໍ່? ໄດ້ຢູ່ນະ. ເຫັດຫຍັງນະ? ເຫັດຖ່ານ. ເຫັດຖ່ານ. ໂດຍ. ໝູຫາເຫັດປວກ ເຈົ້າຂອງຫາເຫັດຖ່ານ. ມັນບໍ່ພໍບໍ່ເຫັດປວກນະ? ໂດຍ ບໍ່ເຫັນ. ຫາກແຕ່ສ່ວນຕົວກໍມັກໄດ້ແກງເຫັດຖ່ານເຫັດດິນນີ້ ພວກນີ້ມັນແຊບດີ. ເຫັດໜ້າງົວ ເຫັດອັນນີ້ນີ້ບໍ່? ເຂົາແຕ່ເຫັດຖ່ານຊື່ໆ. ເຫັດຖ່ານ. ໂດຍ. ເຫັດປວກກໍບໍ່ພໍດີນະ. ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າຢູ່. ຮະ? ໄປແຕ່ເຊົ້າຢູ່ ແຕ່ບັດມາໄດ້ກໍຈະໄດ້ຫຼາຍຢູ່ ບາງທີທາງອ້າຍມາ ທາງບ່າວໄລ່ມາ ກໍເລີຍວ່າເພິ່ນມາແລ້ວກໍເພິ່ນພາໄປຕໍ່ ແລ້ວກໍໄປເລີຍ. ແຕ່ດົນເຕີບແລ້ວ ຕໍ່ຕອດຫົວນ້ອງ. ໄປໄດ້ໃດອັນນັ້ນ ຈັ່ງວ່າຕໍ່ຕອດນັ້ນນະ? ໝຸ່ນປ່າຫານີ້ບໍ່? ໄປໝຸ່ນໄປໄດ້ ຄືຈັ່ງວ່າຖືກໝ່ອງມັນແທ້. ຮະ? ຄືໝານແທ້ ບໍ່? ຄືຈັ່ງວ່າໝານແທ້. ຕອດຈັກແມ່? ແມ່ໜຶ່ງ. ແມ່ໜຶ່ງ ສອງແມ່ ແຕ່ວ່າ ຄ້າງຢູ່ໃນຫົວ. ຄ້າງຢູ່ໃນຫົວ. ໂດຍ. ເບິ່ງໂດນແລ່ນໃຫ້ປານວ່າຈຸປານຄວາຍພຸ້ນອັດໆ. ນ້ອງວ່າແນວໃດເກາະ? ວ່າລົດແລ່ນໃນປ່າ ປານຄວາຍແລ່ນອັດໆເລີຍ ທາງຄູລະປິວເລີຍ ແລ້ວເອີ້ນ ແມ່ໂອ ແມ່ເອີຍຕາຍ ຫົວຍຸບໝົດ ແລ້ວກໍນ້ອງຫັ້ນຢືນເບິ່ງ ນັ່ງເບິ່ງຈັ່ງຊີ້ ຄ້າງຢູ່ໃນ ຈັບເບິ່ງ ຈັບໄວ້. ມືນ້ອງນະກຸມແມ່ຕໍ່ໄປເລີຍບໍ່ ຫຼືວ່າແນວໃດ? ໄດ້ຍິນປາ ມັນຕອດ ແນມເບິ່ງ ແມ່ຕາຫັ້ນຢູ່ນີ້ ບາດນັ້ນໄປຫາເຫັດ ແມ່ຕໍ່ຕອດ. ແລ້ວບັດນີ້ລະງຸ້ມເບິ່ງໃນຫົວ ມັນຕິດຢູ່ໃນຫົວເຮົານີ້ບໍ່? ໂດຍ ແລ່ນເລີຍບາດນີ້ ຮ້ອງຫາແມ່. ເຈັບແຮງ ເຈັບແຮງ ແມ່ເອີຍ ແມ່ເອີຍ ບໍ່. ເຈົ້າໄປຫາຢູ່ໃສຊະ? ຢູ່ນີ້ແຫຼະ ບັດນີ້. ເອີ ວ່າໄປໄກ ໆ ໝວຍນ້ອງໄປໃກ້ ໃຫ້ໄປໄກໆເດີ ວ່າເດີເອີຍເນາະ ເຫັນວ່າກໍໄດ້ ໄປບຸກກັບລາວ. ບໍ່ ຕອນແລກໆລາວຊິອາບນ້ຳຢູ່ ເອີ້ນວ່າ ພີ່ເອີຍ ເຫັດອອກ. ລາວກໍໄປ ໄດ້ປະມານ 10 ນາທີ ແລ້ວບາດນີ້ຊ້ຳເອີ້ນລາວໄປເຈັບຕໍ່ຕ່ອຍລາວນັ້ນແຫຼະ. ອັນຕະກີ້ນັ້ນ ທັງນັ້ນນ້ອງນີ້ຍັງບໍ່ທັນໄປບໍ່? ໂດຍ. ເຈົ້ານະໄປຫາກ່ອນ. ໄປກ່ອນ ແລ້ວເຫັນ ແລ້ວເຫັນ ໄປອາບນ້ຳ. ແລ້ວໄປສູບ ແລ້ວວັນນີ້ແຫຼະເຈົ້າເຫັນເຫັດ. ໂດຍ. ແລ້ວເອີ້ນນ້ອງໄປເອົານຳ. ໂດຍ. ແຕ່ບໍ່ໃຫ້ລາວເຂົ້າພ້ອມກັນ ໃຫ້ລາວໄປພຸ້ນ ຕາມໄປຕ່ອຍລາວແລ້ວ. ໂອ້ຍເນາະ ເມື່ອຍນຳເດ້. ແລ່ນປານຄວາຍມາດູ. ແລ່ນປານຄວາຍບຸປ່າວ່າຊັ້ນ. ໂອ້ ຄັກແດ່ທາງເອື້ອຍນີ້ກໍໄດ້ເນາະ. ບໍ່ແມ່ນ ນາງເບິ່ງຊີ້ໆເລີຍ ເບິດຂ້າງເລີຍ ຈັກມັນເປັນອີ່ຫຍັງ. ເບິ່ງນ້ອງແລ່ນ. ໂອ້ຍ ທາງຜູ້ເອື້ອຍກໍບໍ່ຈັກຄວາມຊ່ອຍແລ້ວເນາະ. ແລ່ນໄປຮອດໃສມັນຈັ່ງປະບາດ ຕໍ່ນະ? ອອກແຕ່ປາເລົາ. ຮະ? ອອກແຕ່ປາເລົາ. ອອກແຕ່ປາເລົານະ. ໂດຍ. ເອີ ອອກວິດແລ້ວມັນຈັ່ງປະບາດນີ້. ໂດຍ. ຮັງໃຫຍ່ຢູ່ບໍ່ຮັງມັນນະ? ສ່ຳນີ້. ເອີ ເປັນຕໍ່ຫຍັງເຫຍ ຕໍ່ອັນຫົວເສືອອັນນີ້ເຮົານີ້ບໍ່? ໂດຍ. ກຳລັງໃຫຍ່ເດ້ນະເນາະ. ໂດຍ. ເອີ ຊິເອົາຄືນມັນຢູ່ບໍ່? ຊິໄປເອົາຄືນມັນຢູ່ບໍ່? ບໍ່ ບໍ່ກ້ານະ. ຮະ? ບໍ່ກ້າ. ບໍ່ກ້າ. ໂດຍ. ບໍ່ ຢູ່ສູງແທ້ບໍ່ ຮັງມັນກໍໄດ້? ປະມານສ່ຳນີ້. ສ່ຳຫຼອດໄຟນີ້. ໂດຍ. ເອີ ເລີຍລາວກົ້ມຫາເຫັດ. ກົ້ມຫາເຫັດ. ໂດຍ. ໄດ້ອັນ ບໍ່ແລ້ວກໍໄດ້ເອົາຢູ່ບໍ່ເຫັດ? ໄດ້ດອກໜຶ່ງ. ໄດ້ດອກດຽວ. ບັດແລ່ນຫັ້ນກໍເສຍເລີຍເຫັດ. ເຈັບເດ້. ເອີ ທັງໄຫ້. ດີ ບາງຄົນນະແພ້ນີ້ອາດໄດ້ໄປໂຮງໝໍພຸ້ນໃດ໋. ບາງຄົນແພ້ນັ້ນນະ. ອັນນີ້ ທາໃສ່ຫົວໂພນ. ຫຶ? ທາໃສ່ຫົວໂພນ ເອົາດິນໂພນທາໃສ່. ຕໍ່ຕອດນີ້ນະ? ໂດຍ. ເອົາດິນໂພນນະມາທາໃສ່ຫົວ. ໂດຍ. ແລ້ວມັນແກ້ຫຍັງອັນນີ້? ມັນກໍແກ້ເຈັບ. ອໍ ແຕ່ໄຄແນ່ ແຕ່ບໍ່ເຈັບ. ແກ້ເຈັບແກ້ປວດ. ໂດຍ. ໄດ້ບໍ່ນັ້ນກະ? ໄດ້ຍິນທາງຜູ້ໃຫຍ່ເພິ່ນບອກແນວນັ້ນ. ແຕ່ມັນກໍແກ້ປວດໄດ້ດີບໍ່? ມັນເຈັບ ມັນ ມຶນ ມັນມຶນເລີຍ. ໂອ້ ແນ່ນອນເດ້ ຕໍ່ ອັນ ຕໍ່ຕ່ອຍນີ້ ເຈົ້າວ່າໄລ່ມັນຫັກຄາຢູ່ຫົວບໍ່ຈັກ. ໂຕນີ້ນີ້ມັນນັ້ນ ຄາໄດ້ແຕ່ເກົ່າ ຫຼືວ່າບໍ່ຄາບໍ່? ບໍ່ຮູ້ລະ ບໍ່ໄດ້ເບິ່ງຄັກເລີຍ. ຫາກບໍ່ຄາດອກ ອ້າຍວ່າ. ພວກແຕນພວກຕໍ່ນີ້ມັນສາມາດຈິ້ມໄດ້ຫຼາຍບ່ອງໄດ໋ ບໍ່ຄືເຜິ້ງ. ເຜິ້ງນີ້ຕອດປັບນີ້ໄລ່ມັນຫັກຄາເລີຍ. ແຕ່ໂຕນີ້ນັ້ນມັນຈິ້ມໄດ້ຫຼາຍໝ່ອງແທ້ໄດ໋ ແມ່ຫຼຽວນີ້. ໂຕນີ້ມັນຈະຫຼາຍແມ່ຢູ່ເນາະ. ມັນໄລ່ແມ່ຫຼຽວແມ່ນບໍ່? ສອງແມ່. ສອງແມ່. ໂດຍ. ເພິ່ນກໍຄິດວ່າເພິ່ນໄປ ໂຕໜຶ່ງຄ້າງຢູ່ໃນເຮົາບີບ ບີບຕາຍເລີຍ ຕາຍຄາຫົວເລີຍ. ໂດຍ. ຂາດ. ເກັ່ງອີ່ຫຼີເຈົ້າກໍເນາະ. ເອີ ມັນຂະມັງເລີຍເດ້ເນາະ ຈັກຊິວ່າແນວໃດເນາະ. ໂອ້ຍ ພີ່ນ້ອງເອີຍ ກໍຖືວ່າຟາດເຄາະໄປເທົ່ານັ້ນແຫຼະເນາະ. ໂດຍ. ຈື່ໄວ້ບາດໜ້າບໍ່ຕ້ອງເຂົ້າໝ່ອງນັ້ນເດີ. ບໍ່ຕ້ອງເຂົ້າ ຊິພໍ້ເຫັດຫຼາຍກໍບໍ່ຕ້ອງເອົາ. ເຂົ້າສອງສາມເທື່ອ. ອັນໃດກໍ? ເຂົ້າຕໍ່ອີກສອງສາມເທື່ອ. ບໍ່? ເຈົ້າເບິ່ງ. ເອີ ແບບໄດ້ເຊົາ ຕໍ່ຕ່ອຍເລີຍ ຍັງເຂົ້າໄປອີກ. ຊອກຫາມັນອີກ. ຍັງເຂົ້າໄປອີກຢູ່ບໍ່? ໂດຍ. ຫຼັງຈາກທີ່ຕໍ່ມັນຕ່ອຍແລ້ວ ຕອດແລ້ວຫັ້ນນະ. ໂດຍ. ເຂົ້າໄປອີກ. ເຂົ້າໄປຊອກຮັງມັນ. ເຂົ້າໄປຫາຮັງມັນບໍ່? ໂດຍ ວ່າຮັງມັນຢູ່ໃສຊີ້ບໍ່? ໂດຍ. ບໍ່ແລ້ວພໍ້ບາດແຫຼະ. ເຫັນຮັງມັນກໍຫາເຫັດຕໍ່ພື້ນ ແລ້ວມັນກໍຊິໄຫຼອີກບັດນີ້ ປົບບາດນີ້. ໂດຍ. ໂອ້ຍເນາະ ຄືວ່າເຫັນເຫັດແດ່ບັດນັ້ນ ເຫັດຈະຫຼາຍແດ່. ບໍ່ ອ້າຍວ່າທີ່ເຈົ້າເຫັນເຫັດນະ ນີ້ແຫຼະສາເຫດທີ່ມັນຍັງເຫຼືອນະ ມັນມີຕໍ່ເດ້. ອ້າຍວ່າຢ້ານຜູ້ອື່ນໄປຫາກໍຢ້ານຕໍ່ໄລ່ແນວນີ້ແຫຼະ ເຫັດມັນຈັ່ງຍັງ. ເດີ ເຫັນເຫັດເນາະ ຫົວໂພນ ອ້ອມຫົວໂພນ. ແນວຢາກໄດ້ເຫັດເນາະ. ໂອ້ຍ ເອົາ ຖືວ່າຟາດເຄາະໄປເທົ່ານັ້ນແຫຼະເນາະ. ຖືວ່າບໍ່ປະສົບຜົນສຳເລັດຊ້ຳ ມື້ນີ້ໄປຫາເຫັດກໍໄດ້ ໄດ້ຢູ່ແຕ່ບໍ່ຫຼາຍ. ອັນທີ່ວ່າມານັ້ນໄປຮອບສອງຊັ້ນບໍ່ນັ້ນ? ໂດຍ. ອັນຕອນເຊົ້ານະໄປຫາຢູ່ໃສຊະ? ຢູ່ໝ່ອງເກົ່ານີ້? ຢູ່ນີ້ ແຕ່ນັ້ນຫາບໍ່ທັນ. ໄດ້ອອກໄປໄຮ່ໄປສວນຢູ່ບໍ່? ໄປ. ໄປຢູ່. ໂດຍ ແລ້ວປູກເຂົ້າປູກນ້ຳ? ຍັງ. ຍັງຢູ່ບໍ່? ປູກໄດ້ແຕ່ເຄິ່ງໜຶ່ງ. ຍັງເຄິ່ງໜຶ່ງ ຫຍ້າບັກຫຼາຍໆ. ຫຍ້າຫຼາຍໂພດ. ໂດຍ. ຝົນຕົກຊິແຮ່ງຊິຫຍ້າຂຶ້ນຫຼາຍແລ້ວເນາະ. ໂດຍ ແຕ່ ເຂົ້າ ໂດຍ ເຂົ້າເດ້ຊະ? ເຂົ້າຊ່ຳນີ້ເດ້. ເຂົ້ານະຍາວຊ່ຳນັ້ນແຫຼະ. ໂດຍ. ໄດ້ສອງສາມໃບແລ້ວມັນ. ເນາະ ພໍໄດ້ອັນນີ້. ເອົາ ພໍດີພີ່ນ້ອງເອີຍ ທາງບໍ່ຕູນກໍເຫັນດຸແລ້ວແຫຼະພີ່ນ້ອງ ກໍເລີຍບໍ່ຮູ້ວ່າມີຢູ່ບໍ່ ມີຢູ່ບໍ່ ອັນລ້າງຖ້ວຍສະຫຼົງສະໄລຢູ່ເຮືອນເຈົ້າ ໄປລ້າງຍາມໃດຄືທາງອ້າຍບໍ່ເຫັນຈັກເທື່ອ. ຮະ? ລອງຍ່າງໄປຊື້ເຊົ້ານີ້. ມື້ເຊົ້ານີ້. ໂດຍ. ວ່າຢູ່ສຽດສິວຊັ້ນເນາະ ວ່າຜູ້ນັ້ນເອົາກັບຈະມາຫຍັງຊັ້ນນີ້ ຮະ? ເອົາ ພໍດີທາງອ້າຍຊື້ອັນແນວລ້າງຖ້ວຍລ້າງບ່ວງມາໃຫ້ເດີ. ຂອບໃຈຫຼາຍໆເດີ. ເອົາ ພໍໄດ້ລ້າງ. ໂດຍ. ມີທັງສອງລະບົບເດີ ຕົວແປງ ຕົວນັ້ນກໍມີ ແມ່ນຂັດໝໍ້ຕົວນັ້ນນະ ອັນຕົວນັ້ນກໍເປັນລ້າງຖ້ວຍ. ທຸບບໍ່ໄດ້. ຮະ? ທຸບໝໍ້. ແມ່ນ ຂູດໝໍ້ຂູດຫຍັງຫັ້ນແຫຼະ. ຕົວໃດ? ຂັດໃຫ້ມັນຂາວ ຕົວນັ້ນກໍຕົວລ້າງຖ້ວຍຕົວນັ້ນ ມີຢູ່ບໍ່ຕົວນັ້ນ? ບ້ານ ມີຢູ່ບໍ່? ໄດ້ຊື້ມາແລ້ວ ໄດ້ອັນໜຶ່ງ ຕົວນີ້ອັນໜຶ່ງ. ອໍ ຢ່າງລະອັນ. ໂດຍ. ມື້ແລກມັນເຈີງປະບິລ ຕະລັງເລີຍ ຕະວັນນະ ເຈີງອົມປານແຫຼະ. ຮະ? ທ່ານລະ 40 ຈຶ່ງເລີ່ມແລະເລິກລະ. ແບບໃດ? ແຕ່ວ່າໄປຊື້ມື້ເຊົ້ານີ້ ຕົວນີ້ເງິນແບບທາງຊຸມອ້າຍໃຫ້ແຫຼະ. ແລ້ວຊື້ຕົວນີ້. ແລ້ວເພິ່ນທອນໃຫ້ເທົ່າໃດ? ທອນໃຫ້ 40 ອັນເທົ່າໃດ? ສາມ ຊື້ສັນໄລ ໂດຍ ຂວດໜຶ່ງ. ໂດຍ. ຊື້ຝອຍຂັດນີ້ອັນໜຶ່ງ. ໂດຍ. ເອົາເງິນໃບຫຍັງໄປຊື້? ໃບ 50 ໃບ 50. ໂດຍ. ແລ້ວເພິ່ນທອນມາຈັກສິບ? ທອນມາຈັກພັນ? 40 ທອນມາ 40. ໂດຍ. ສະແດງວ່າສອງອັນນີ້ 10 ພັນ. ປະມານນັ້ນ. ຕົວໃດມັນໄດ້ອັນນີ້? ບໍ່ເຂົ້າໃຈບໍ່? ໂດຍ. ເພິ່ນທອນມາຄືໃຫ້ 40 ຕິ? ໂດຍ. ສອງຢ່າງ ສະແດງວ່າ 10 ພັນນະ ເພິ່ນທອນມາໃຫ້ 40 ເພາະວ່າເງິນເຈົ້າ 50 ພັນບໍ່? ໂດຍ. ແມ່ນລະ ນັ້ນລະ ພໍໄດ້ລ້າງ ເພາະວ່າທັງອ້າຍກໍສັງເກດມາດົນແລ້ວ ກໍຈັ່ງວ່າຄືບໍ່ເຫັນຫັ້ນນະ ຢູ່ໃນອັນນ້ຳກັອກ ຢູ່ໝ່ອງລ້າງຖ້ວຍລ້າງບ່ວງກໍໄດ້. ບໍ່ມີ. ບໍ່ມີບໍ່ແຕ່ກ່ອນນັ້ນນະ? ໂດຍ ບໍ່ມີ. ບັດຍາມລ້າງຖ້ວຍລ້າງນີ້ເຮັດແນວໃດຊະ? ເອົາມືລ້າງເອົາຊື່. ມືລ້າງລູບເອົາອອກຊື່. ໂດຍ. ນ້ຳເໝືອກນ້ຳມັນທີ່ຕິດຖ້ວຍກໍມັນກໍ ຄືເກົ່າ. ຄືເກົ່າ. ໂດຍ. ບໍ່ອອກເດ້ເນາະ. ໂດຍ. ໃຊ້ໄປຊັ້ນມາແຕ່ດົນແລ້ວບໍ່? ແຕ່ດົນນະ. ແຕ່ດົນແລ້ວ. ໂດຍ. ບໍ່ໄດ້ມີສະໜົງສະໄລລ້າງເນາະ ດ້ວຍຄວາມທີ່ມັນບໍ່ມີເນາະນ້ອງເນາະ. ໂດຍ. ມັນກໍມັນເຄືອບໆຢູ່ຫັ້ນແຫຼະ ຄຳວ່າເພິ່ນວ່າຕົວໃດເຮົາໃຊ້ ບໍ່ວ່າແຕ່ນ້ຳມັນດອກພີ່ນ້ອງເອີຍ ເພື່ອຖ້ວຍຕັກກົງຕັກແກງອັນນັ້ນເນາະ. ໂດຍ. ນກະສີດແຕ່ນ້ຳເປົ່າຊື່ ບໍ່ມີສະໄລໃສ່. ເອົານີ້ແຫຼະ ກະພໍໄດ້ໃຊ້ໄດ້ສອຍເດີ. ໂດຍ. ຊື້ໄວ້ໃຫ້ນີ້ແຫຼະ ເພື່ອໄວ້ ເພື່ອທັງບໍ່ຕູນທີມງານມາແຫຼະພີ່ນ້ອງ. ບາງເທື່ອຊື້ແນວຢາກແນວກິນມາ ແລ້ວກໍໃສ່ຖ້ວຍໃສ່ບ່ວງ ທາງນ້ອງເພິ່ນບັດກິນອີ່ມແລ້ວ ມັນເອົາໄປລ້າງແລ້ວມັນບໍ່ມີສະໄລຫັ້ນນະ ທາງບໍ່ຕູນກໍໄດ້ຊື້ມາໃຫ້ ແລ້ວໄວ້ໃຫ້ລ້າງຖ້ວຍລ້າງບ່ວງຫັ້ນແຫຼະ. ມັນກໍຮຽບຮ້ອຍແລ້ວເນາະ. ມື້ເຊົ້ານີ້ທາງນ້ອງກໍໄປເອົາມາເນາະ ຫາກໍຊື້ມາເນາະ. ໂດຍ. ບໍ່ໄດ້ນັດເດີນີ້ເດີ ບໍ່ໄດ້ນັດເດີໂຕນີ້ເດີ. ມື້ເຊົ້ານີ້ເພິ່ນກໍຊື້ ທາງບໍ່ຕູນເຂົ້າມາກໍໄດ້ຊື້ມາໃຫ້ນ້ອງເພິ່ນອີກພີ່ນ້ອງ. ມີໃຜເຂົ້າມາຫາມື້ນີ້ນະ? ທາງລຸງເຮີມ ແລ້ວກໍບ່າວໄລ. ລຸງເຮີມ. ໂດຍ. ກັບບ່າວໄລເນາະ. ໂດຍ. ແຕ່ຊ່ວງເຊົ້າເນາະ. ໂດຍ. ພໍດີທາງບໍ່ຕູນກໍຄືເວົ້າແຫຼະພີ່ນ້ອງເອີຍ ເພື່ອຊິຂຶ້ນມາຮອດພີ້ກໍຈົນຄ່ຳເນາະ ອາດຊິໃຊ້ເວລາໃນການເດີນທາງ ມັນໄກຫັ້ນນະພີ່ນ້ອງ. ນ້ອງຊິຮູ້ຢູ່ດອກ ທາງນ້ອງພອນນີ້. ໂດຍ. ເນາະ. ໂດຍ. ເຊໂນກັບຢູ່ພີ້ເນາະ ໄກບໍ່? ໄກ. ໄກເນາະ. ໂດຍ. ຖ້າວ່າພັກຢູ່ແຖວໃກ້ນີ້ກໍໄດ້ຢູ່ພີ່ນ້ອງເອີຍ. ທາງລຸງເຮີມ ແລະ ບ່າວໄລນີ້ນອນພັກຢູ່ພະລານນີ້ ບໍ່ໄດ້ໄກປານໃດໂຕນີ້ ກໍຄືທາງເຂົ້າມານີ້ເນາະ. ໂດຍ. ຫ່າງກັນກໍບໍ່ໄກດອກພີ່ນ້ອງ ປະມານຈາກບ້ານນ້ອງພອນອອກໄປໜ້າປາກຊອຍທາງເຂົ້ານີ້ກໍປະມານຮອດບໍ່ 5 ກິໂລພຸ້ນ ທາງຕິດກັບທາງລຳເລີຍນະ ປະມານ 5-6 ກິໂລນີ້ບໍ່ຈັກເນາະ. ຖ້າບໍ່ກົວໄດ໋ພີ່ນ້ອງ ລາວໆນີ້ແຫຼະ ເພາະວ່າອັນນີ້ເພິ່ນເອີ້ນເທີມໃຫຍ່ບໍ່? ໂດຍ. ເທີມໃຫຍ່ ອອກໄປຂ້າງນອກເທີມນ້ອຍເນາະ. ໂດຍ. ອອກໄປເລີຍພີ່ນ້ອງເອີຍ. ຫຼັງເດີມເພິ່ນເອີ້ນບ້ານຫຍັງອັນນີ້ນະ? ກໍເທີມໃຫຍ່. ເທີມໃຫຍ່. ໂດຍ. ຄືເຫັນໃຜກໍເວົ້າເພິ່ນນັ້ນ ແມ່ຕູ້ເຈົ້າບໍ່ເວົ້າເພິ່ນນະ ວ່າບ້ານຫຍັງເກາະເພິ່ນເອີ້ນນີ້? ບໍ່ຮູ້ນະ ແຕ່ເກົ່າ ຈຳບໍ່ໄດ້ເນາະ. ໂດຍ. ເປັນແນວໃດອາການ? ບໍ່ໄດ້ເປັນ. ບໍ່ໄດ້ເຈັບບໍ່ໄດ້ຫຍັງບໍ່? ຫາຍດີແລ້ວບໍ່? ໂດຍ. ເຊົາແລ້ວເນາະ. ໂດຍ. ແຕ່ຢາກໍຍັງກິນຕໍ່ເນື່ອງຢູ່ເນາະ. ໂດຍ. ໂຕເປັນກະປຸກຫັ້ນນະ. ໂດຍ. ໄຄຢູ່ດອກ ຊັ້ນເຂົາວ່າມັນເຊົາບໍ່ເຈັບບໍ່ປວດແລ້ວກໍໄດ້ ກໍຖືວ່າມັນຖືກແຫຼະ. ຖ້າວ່າບໍ່ຖືກມັນຊິຈັກດອກພີ່ນ້ອງ ກິນລົງໄປມັນກໍເຈັບຢູ່ຊັ້ນ ຖ້າວ່າຢາບໍ່ຖືກ. ໂຕນັ້ນມັນກ່ຽວກັບປວກມົດລູກໂດຍຕົງຫັ້ນແຫຼະ ທີ່ທາງບໍ່ຕູນຊື້ມາໃຫ້ກໍໄດ້ເນາະ. ໄດ້ຫຍັງກິນແລງມື້ນີ້? ບໍ່ໄດ້ຫຍັງເລີຍ. ບໍ່ໄດ້ຫຍັງ. ໂດຍ. ແລ້ວກັນບາດນີ້ ວ່າຊິກິນເຂົ້າແລງນຳຢູ່ບາດນີ້ ວ່າຊິລ້າງທ້ອງມາ ວ່າຊິມາກິນແກງເຫັດນຳໃດ ເຫັນວ່າໄປຫາເຫັດຢູ່ມື້ເຊົ້ານີ້ ມາແລ້ວເບິດຈ້ອຍ. ທາງບ່າວໄລແລ້ວກໍລຸງເຮີມກິນໝົດເລີຍສີ່ຄົນ. ບໍ່? ໂດຍ. ແຊບເສີຍ. ໂດຍ. ເອົາ ເວົ້າຫຍອກເດີ ເວົ້າຫຍອກຊື່ໆດອກ. ທາງແມ່ເຈົ້າກໍຍັງບໍ່ທັນມາເນາະ? ໂດຍ. ຍັງທັນໄດ້ມາ ຄ່ຳພຸ້ນແຫຼະ ລາວມາກໍໄດ້. ໄປກັບຫຼານບໍ່? ໄປກັບພໍ່ນາ. ຮະ? ໄປກັບພໍ່ນາ. ໄປກັບພໍ່ນາ. ໂດຍ ຫຼານຫັ້ນຢູ່ເຮືອນ. ແລ້ວກໍລູກລາວສອງຄົນ. ໂດຍ. ເອົາ ໂອເຄຊັ້ນ ໄປບັດນີ້ລະ ທາງອ້າຍກໍຊິໄດ້ລ່ຳລາແລະຈົບຄລິບກ່ອນ. ສຳບາຍດີປ້າລຸງນີ້ເດີ ສຳບາຍດີພີ່ນ້ອງນີ້ເດີ. ໂດຍ ມາຂໍໄມ້ອ້າຍນີ້. ໂອເຄ ຈັກໜ້ອຍຝົນຕົກມາອີກນີ້ກໍພໍແຮງແລ້ວນີ້ພີ່ນ້ອງເອີຍ. ຜູ້ ມັນຢຸດໄປແລ້ວບາງໜຶ່ງນີ້ກໍໄດ້ ຕົກລົງມາອີກນີ້ກໍພໍແຮງອີກນີ້ເນາະ. ໂດຍ. ຖ້າວ່າຕົກຟ້າລົງຝົນບໍ່ສາດນີ້ກໍໄຄຢູ່ດອກພີ່ນ້ອງ ຢູ່ໃນມຸມນີ້ແຫຼະ. ຖ້າວ່າມັນສາດເຂົ້ານີ້ປຽກເບິດນີ້ເນາະ. ໂດຍ. ມຸມນັ້ນອີກແດ່ ໝ່ອງນອນເພິ່ນນີ້ແຫຼະນີ້ ຜູ້ຢູ່ມຸມນັ້ນນະ ນ້ອງພອນຄຳເພິ່ນເນາະ. ປຽກເບິດໄດ໋ພີ່ນ້ອງເອີຍ. ແນມເບິ່ງນັ້ນ ທີແລກວ່າເປັນໄຜ່ຫຍ້າ ບໍ່ແມ່ນ ກ້ານພ້າວອັນນັ້ນນະ. ໃຜເປັນຄົນສານນັ້ນນະ? ເພື່ອນຂອງພໍ່ແມ່. ອົດເອົາ ອົດເອົາເດີ. ກໍຊິໄດ້ເຮືອນໃໝ່ຄືໝູ່ແຫຼະພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ເຂົ້າມາອີກຮອບໜຶ່ງເນາະ ກໍເລື່ອງໄມ້ເລື່ອງຕອກແຫຼະພີ່ນ້ອງເອີຍ ກໍຍັງຂາດຢູ່ຊ່ຳທີ່ວ່ານັ້ນແຫຼະເນາະ. ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ວ່າຊັ້ນຊະພີ່ນ້ອງເອີຍ ແຕ່ກໍໄລ່ມາໃນສ່ວນໜຶ່ງແລ້ວ ກໍຖືວ່າໃກ້ຊິເລີ່ມພໍແລ້ວໃນຊຸດເຄື່ອງເຮືອນເນາະ ເປັນພວກໄມ້ ເຄື່ອງ ຄືໄມ້ຄາງ ໄມ້ສີຍຸງສີຍົວ ໄມ້ກົງໄມ້ຂາວເພິ່ນ ກໍຍັງຂາດຢູ່ກໍບໍ່ໄດ້ພີ່ນ້ອງເອີຍ ຈັກຊິທາງໃດນີ້ແຫຼະເນາະ ຊ່ອຍກັນສົມທົບເຂົ້າມາ. ຈັ່ງໃດກໍທາງບ່າວຕູນກໍນີ້ແຫຼະພີ່ນ້ອງເອີຍ ຝາກພີ່ຝາກນ້ອງເນາະ ຊ່ອຍທາງຄອບຄົວນ້ອງເພິ່ນແດ່ເດີພີ່ນ້ອງເດີ ໃຫ້ເຖິງຝັ່ງເຖິງຝາ ຄືໝູ່ຄືຄູ່ເນາະ ຢາກໃຫ້ນ້ອງເພິ່ນມີເຮືອນມີຊານຢູ່ດີໆລະພີ່ນ້ອງເອີຍ. ຄືເຫັນນັ້ນແຫຼະ ຍາມຟ້າລົງຝົນຕົກມາ ມັນຮົ່ວເນາະ ຍາວຍິວຍາວຍິວ ກະລຸໂຕນພີ່ນ້ອງເອີຍ. ເອົາ ຝາກແດ່ເດີພີ່ນ້ອງເດີ ໃຫ້ທາງບ່າວຕູນເປັນສະພານບຸນຊົດຊ່ອຍໃນດ້ານໃດ ກະທາງບ່າວຕູນກະຍິນດີເປັນສະພານບຸນໃຫ້ເນາະ. ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ ທາງບ່າວຕູນກະຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສະບາຍດີເດີພີ່ນ້ອງ ໄປ.